ດີເນາະ ນ້ອງມີຊື່ວ່າ ເຈົ້າເທບພະວົງ ລັດຕະນະວົງເນາະ ມາຈາກພາກສາຂາການທ່ອງທ່ຽວເນາະ. ມື້ນີ້ນ້ອງຊິມາອະທິບາຍກ່ຽວກັບຄຸນສົມບັດຂອງປະຖົມພະຍາບານເນາະ. ວິທີທີໜຶ່ງແມ່ນຕ້ອງເປັນຜູ້ສັງເກດການໃຫ້ຖີ່ຖ້ວນ ແລະ ວ່ອງໄວທີ່ສຸດເຖິງສະພາບຂອງຄົນເຈັບເນາະ. ວິທີທີສອງແມ່ນຕ້ອງເປັນຄົນທີ່ຄົ້ນຄວ້າ. ສາມ ຕ້ອງເປັນຜູ້ທີ່ຊຳນິຊຳນານ ເຊັ່ນ ຕ້ອງຜ່ານການຝຶກຝົນຈົນຊຳນິຊຳນານ ຈຶ່ງສາມາດປະຖົມພະຍາບານແກ່ຄົນເຈັບໄດ້. ສີ່ ຕ້ອງມີຄວາມຍິ້ມແຍ້ມແຈ່ມໃສໃນການເຮັດວຽກຂອງຕົນເອງເນາະ ເພາະນີ້ສຳຄັນຫຼາຍ. ຖ້າບໍ່ມີຄວາມຍິ້ມແຍ້ມແຈ່ມໃສນີ້ ກໍຈະເຮັດໃຫ້ສະພາບຈິດໃຈຂອງຄົນເຮົານີ້ ຫຼື ຂອງຄົນເຈັບນັ້ນບໍ່ດີໄປນຳ. ຫ້າ ນີ້ຕ້ອງອະທິບາຍຢ່າງແຈ່ມແຈ້ງໃຫ້ແກ່ຜູ້ທີ່ຊ່ວຍວຽກເຮົາ ເພາະຖ້າຫາກເຮົາໃຫ້ຂໍ້ມູນທີ່ບໍ່ແຈ່ມແຈ້ງ ຜູ້ຊ່ວຍກໍຈະຊ່ວຍວຽກເຮົາແບບບໍ່ເຕັມທີ່ ແລະ ອາດຈະເກີດສິ່ງອັນຕະລາຍຕາມມາແກ່ຄົນເຈັບໄດ້. ຫົກ ນີ້ແມ່ນຕ້ອງເປັນຄົນທີ່ອົດທົນຜ່ານຜ່ານານາປະການໃນເວລາໃຫ້ແກ່ການປິ່ນປົວ. ຂໍ້ນີ້ສຳຄັນອີກຂໍ້ໜຶ່ງເນາະ ບໍ່ວ່າຄົນເຈັບນັ້ນຈະດີຫຼືບໍ່ດີເນາະ ເຮົາກໍຄວນຮັກສາໃຫ້ທົ່ວເຖິງ ບໍ່ຄວນຈຳແນກຊົນຊັ້ນ ບໍ່ວ່າເຂົາຈະເປັນຄົນປະເພດໃດ ເຮົາຕ້ອງຮັກສາຢ່າງເທົ່າທຽມກັນເນາະ. ຂໍ້ທີເຈັດນີ້ ຕ້ອງຕັດສິນໃຈປົວຄົນເຈັບເພື່ອຄວາມປອດໄພຂອງເຂົາເຈົ້າເນາະ. ເມື່ອຄົນເຈັບເກີດອຸບັດຕິເຫດເນາະ ມາເກີດມີບາດແຜ ເຮົາກໍຕ້ອງຕັດສິນໃຈຄົ້ນຄວ້າ ແລະ ຄຳນວນຢ່າງຊຳນິຊຳນານເນາະ ແລະ ວ່ອງໄວເພື່ອຄວາມປອດໄພຂອງເຂົາເຈົ້າ. ຕໍ່ມາກໍແມ່ນຄຸນສົມບັດຂອງຫານປະຖົມພະຍາບານເນາະ ທີ່ບໍ່ສາມາດຂາດໄດ້ເນາະ. ໜຶ່ງ ແມ່ນຕ້ອງເປັນຜູ້ສັງເກດການ, ສອງ ຕ້ອງເປັນຄົນທີ່ຄົ້ນຄວ້າ, ສາມ ຕ້ອງຮູ້ຈັກຕັດສິນໃຈເນາະ. ສຸດທ້າຍກໍຈົບພຽງເທົ່ານີ້ເນາະ. ສິ່ງໃດທີ່ນ້ອງໄດ້ກ່າວມານີ້ເນາະ ຖ້າຜິດພາດປະການໃດກໍຂໍໂທດຂໍອະໄພເນາະ. ໂດຍ ຂອບໃຈ.